ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນສຸກ ວັນທີ 7 ສິງຫາ 2026. ນຳສະເໜີຂ່າວພາກນີ້ ພົບກັບຂ້າພະເຈົ້າທັງສອງ ເອກະສັນ ທິບປະຈັກ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ ສະບາຍດີສຸລິວັນ. ສະບາຍດີຕອນເຊົ້າ. ເຈົ້າ ພົບກັນໃນເຊົ້າທີ່ຝົນຕົກລິນ. ເຈົ້າ ກໍຍັງຕ້ອງໄດ້ຕິດຕາມສະພາບອາກາດຈາກການແຈ້ງເຕືອນຂອງກົມອຸຕຸນິຍົມ ແລະ ອຸທົກກະສາດ, ເຊິ່ງຕົ້ນລາຍການມື້ນີ້ພວກເຮົາຈະຂໍແຈ້ງເຕືອນເນາະ ກ່ຽວກັບການເຝົ້າລະວັງນ້ຳຖ້ວມຍື່ງ ໂດຍສະເພາະສາຍນ້ຳຊັນ, ນ້ຳເຊບັ້ງໄຟ ແລະ ນ້ຳທາ ໃນລະຫວ່າງວັນທີ 6 ຫາວັນທີ 8 ສິງຫານີ້. ຄືຈາກການແຈ້ງເຕືອນຂອງກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ໃຫ້ພວກເຮົາໄດ້ຮັບຮູ້ວ່າ ນ້ຳຊັນສະຖານີເມືອງເກົ່າວັດແທກໄດ້ 6.28 ແມັດ, ລະດັບນ້ຳໄດ້ຂຶ້ນໃກ້ຮອດລະດັບເຕືອນໄພ, ຍັງອີກພຽງແຕ່ 0.72 ແມັດ ຈະເຂົ້າສູ່ລະດັບເຕືອນໄພຄື 7 ແມັດ, ລະດັບນ້ຳຖ້ວມນີ້ແມ່ນ 8 ແມັດ. ຕໍ່ມາແມ່ນນ້ຳເຊບັ້ງໄຟ ກໍຕ້ອງໄດ້ເຝົ້າລະວັງເຊັ່ນດຽວກັນ. ສະຖານີມະຫາໄຊວັດແທກໄດ້ 13.80 ແມັດ, ລະດັບນ້ຳໄດ້ຂຶ້ນໃກ້ຮອດລະດັບເຕືອນໄພ ແລະ ຍັງອີກພຽງແຕ່ 0.20 ແມັດ, ລະດັບເຕືອນໄພນີ້ແມ່ນ 14 ແມັດ, ລະດັບນ້ຳຖ້ວມ 15 ແມັດ. ແລະ ສະຖານີຂົວເຊບັ້ງໄຟວັດແທກໄດ້ 18.28 ແມັດ, ລະດັບນ້ຳໄດ້ຂຶ້ນໃກ້ຮອດລະດັບເຕືອນໄພ ແລະ ຍັງອີກພຽງແຕ່ 0.72 ແມັດ, ລະດັບເຕືອນໄພ 19 ແມັດ, ລະດັບນ້ຳຖ້ວມ 20 ແມັດ. ສ່ວນວ່ານ້ຳທາ, ສະຖານີນ້ຳທາ ຫຼວງນ້ຳທາ ວັດແທກໄດ້ 5.93 ແມັດ, ລະດັບນ້ຳໃກ້ຂຶ້ນຮອດລະດັບເຕືອນໄພ, ຍັງເຫຼືອອີກພຽງແຕ່ 0.07 ແມັດ, ຖືວ່າໃກ້ແລ້ວເນາະ. ລະດັບເຕືອນໄພແມ່ນ 6 ແມັດ, ລະດັບນ້ຳຖ້ວມແມ່ນ 7 ແມັດ. ຊັ້ນອີງຕາມການພະຍາກອນອາກາດ ກໍຈະໄດ້ເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ກໍມີຝົນຕົກໜັກຢູ່ບາງທ້ອງຖິ່ນ, ເຊິ່ງຈະເຮັດໃຫ້ລະດັບນ້ຳມີທ່າອ່ຽງທີ່ເພີ່ມສູງຂຶ້ນ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນທີ່ອາໄສຢູ່ໃກ້ລຽບຕາມແຄມແມ່ນ້ຳ ແລະ ເຂດພື້ນທີ່ຕ່ຳຕາມລຳນ້ຳ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກຕິດຕໍ່ກັນຫຼາຍວັນ ທີ່ອາດຈະເຮັດໃຫ້ເກີດນ້ຳຖ້ວມຍື່ງ ແລະ ນ້ຳຖ້ວມຂັງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດ ແລະ ລະດັບນ້ຳຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ທ່ານຜູ້ຊົມ, ນັ້ນກໍແມ່ນການແຈ້ງເຕືອນສະພາບອາກາດ, ເຊິ່ງວ່າທຸກທ່ານທີ່ຢູ່ໃກ້ເຂດໃກ້ຄຽງທີ່ກົມອຸຕຸນິຍົມແຈ້ງເຕືອນ ກໍໃຫ້ມີການລະມັດລະວັງ. ຈາກນີ້ມາເລີ່ມທີ່ສະຫາຍ ທອງລຸນ ສີສຸລິດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນຂັ້ນສູງຈາກຫວຽດນາມ. ໃນວັນທີ 6 ສິງຫາ 2026 ທີ່ນະຄອນຫຼວງວຽງຈັນ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ດວນ ມິງຮວນ ກຳມະການກົມການເມືອງສູນກາງພັກ, ຫົວໜ້າສະຖາບັນການເມືອງແຫ່ງຊາດໂຮຈິມິນ, ຮອງປະທານຜູ້ປະຈຳການສະພາທິດສະດີສູນກາງພັກ ໃນໂອກາດເດີນທາງມາເຄື່ອນໄຫວຢ້ຽມຢາມລາວ. ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ຜົນສຳເລັດຂອງການເຮັດວຽກຮ່ວມກັນລະຫວ່າງຄະນະຜູ້ແທນຫວຽດນາມກັບສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ແລະ ຍັງໄດ້ຊີ້ນຳໃຫ້ບັນດາສະຖາບັນທັງສອງຝ່າຍ ສືບຕໍ່ຜັນຂະຫຍາຍຜົນຂອງການປຶກສາຫາລືໃນຄັ້ງນີ້ ໃຫ້ກາຍເປັນແຜນງານ ແລະ ໂຄງການຮ່ວມມືຕົວຈິງທີ່ແຫຼມຄົມ, ເລິກເຊິ່ງ ແລະ ມີປະສິດທິຜົນສູງຂຶ້ນກວ່າເກົ່າ. ສ່ວນສະຫາຍ ດວນ ມິງຮວນ ໄດ້ສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງຕໍ່ສະຫາຍ ທອງລຸນ ສີສຸລິດ ທີ່ໄດ້ສະຫຼະເວລາອັນມີຄ່າໃຫ້ກຽດຕ້ອນຮັບຢ່າງສົມກຽດ ແລະ ອົບອຸ່ນ, ພ້ອມທັງໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນສະໜິດສະໜົມ ແລະ ພອນໄຊອັນປະເສີດຈາກຄະນະການນຳຂັ້ນສູງພັກລັດຫວຽດນາມ ມາຍັງສະຫາຍ ທອງລຸນ ສີສຸລິດ ແລະ ບັນດາການນຳຂອງລາວ. ສະຫາຍ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ຫວຽນ ຈອງເງຍ ຫົວໜ້າກົມການເມືອງກອງທັບແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 5 ຫາທີ 7 ສິງຫາ 2026. ວັນທີ 6 ສິງຫາ 2026 ນີ້ ທີ່ຫ້ອງວ່າການສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ຫວຽນ ຈອງເງຍ ກຳມະການກົມການເມືອງສູນກາງພັກ, ຫົວໜ້າກົມໃຫຍ່ການເມືອງກອງທັບແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສະຫາຍ ຫວຽນ ຈອງເງຍ ພ້ອມດ້ວຍຄະນະໃນຄັ້ງນີ້, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງການພົບປະສອງຝ່າຍ ລະຫວ່າງກົມໃຫຍ່ການເມືອງກອງທັບທັງສອງປະເທດ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມທະວີຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຄູ່ຮ່ວມຍຸດທະສາດ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ທີ່ມີແຕ່ດົນນານແລ້ວນັ້ນ ໃຫ້ນັບມື້ນັບເຕີບໃຫຍ່ຂະຫຍາຍຕົວຍິ່ງໆຂຶ້ນ. ສ່ວນສະຫາຍ ຫວຽນ ຈອງເງຍ ໄດ້ສະແດງຄວາມຂອບໃຈຕໍ່ສະຫາຍ ທອງລຸນ ສີສຸລິດ ທີ່ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ແຈ້ງຈຸດປະສົງການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ແລະ ໄດ້ໃຫ້ຄຳໝັ້ນສັນຍາວ່າຈະທະນຸຖະໜອມ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ຈະເລີນງອກງາມຍິ່ງໆຂຶ້ນ. ພ້ອມກັນນີ້, ທ່ານນາຍົກລັດຖະມົນຕີກໍໄດ້ຕ້ອນຮັບຄະນະຜູ້ແທນຂັ້ນສູງຈາກຫວຽດນາມທີ່ເດີນທາງມາຢ້ຽມຢາມລາວ. ໃນຕອນເຊົ້າວັນທີ 6 ສິງຫາ 2026 ຢູ່ທີ່ສຳນັກງານນາຍົກລັດຖະມົນຕີ, ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍພົນເອກ ຫວຽນ ຈອງເງຍ ກຳມະການກົມການເມືອງສູນກາງພັກ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດດັ່ງກ່າວນີ້, ສະຫາຍ ສອນໄຊ ສີພັນດອນ ກໍໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ກັບການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສະຫາຍພົນເອກ ຫວຽນ ຈອງເງຍ ພ້ອມດ້ວຍຄະນະໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມທະວີຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຄູ່ຮ່ວມຍຸດທະສາດ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ທີ່ມີມາແຕ່ດົນນານແລ້ວນັ້ນ ໃຫ້ນັບມື້ນັບເຕີບໃຫຍ່ຂະຫຍາຍຕົວ ແລະ ຈະເລີນງອກງາມຍິ່ງໆຂຶ້ນ. ໂອກາດດັ່ງກ່າວ, ສະຫາຍພົນເອກ ຫວຽນ ຈອງເງຍ ກໍໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບຢ່າງອົບອຸ່ນ, ສະໜິດສະໜົມ, ພ້ອມທັງໄດ້ແຈ້ງເຖິງຈຸດປະສົງ ແລະ ລາຍງານຜົນຂອງການພົບປະກັບກອງທັບປະຊາຊົນລາວ ໃຫ້ສະຫາຍ ສອນໄຊ ສີພັນດອນ ໄດ້ຮັບຊາບຕື່ມອີກ. ໃນເວລາຕໍ່ມາ, ສະຫາຍ ສອນໄຊ ສີພັນດອນ ກໍໄດ້ຕ້ອນຮັບສະຫາຍ ດວນ ມິງຫວນ ກຳມະການກົມການເມືອງສູນກາງພັກ, ຫົວໜ້າສະຖາບັນການເມືອງແຫ່ງຊາດໂຮຈິມິນ, ຮອງປະທານຜູ້ປະຈຳການສະພາທິດສະດີສູນກາງພັກ ໃນໂອກາດທີ່ເດີນທາງມາເຄື່ອນໄຫວຢ້ຽມຢາມລາວ. ສະຫາຍ ສອນໄຊ ສີພັນດອນ ຍັງໄດ້ຕີລາຄາສູງຕໍ່ກັບການມາຢ້ຽມຢາມ ແລະ ເຮັດວຽກຂອງສະຫາຍ ດວນ ມິງຫວນ ພ້ອມດ້ວຍຄະນະໃນຄັ້ງນີ້. ການຢ້ຽມຢາມລາວຂອງສະຫາຍແມ່ນດຳເນີນໄປໃນທ່າມກາງບັນຍາກາດທີ່ສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ກຳລັງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຕົນເຂົ້າສູ່ຕົວຈິງ, ພິເສດແມ່ນຢູ່ໃນໄລຍະທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີການຈັດຕັ້ງການເຊື່ອມຊຶມເລົ່າມູນເຊື້ອສອງວັນປະຫວັດສາດ ຄື ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ ແລະ ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມຄົບຮອບ 49 ປີ ຢ່າງເປັນຂະບວນຟົດຟື້ນ. ໃນປີຕໍ່ໜ້ານີ້ແມ່ນປີຄົບຮອບສຳຄັນຂອງສອງພັກສອງລັດ ທີ່ພວກເຮົາຈະໄດ້ພ້ອມກັນໃນການຫ້າງຫາກະກຽມ ແລະ ປະສານສົມທົບກັນໃນການຈັດຕັ້ງສະເຫຼີມສະຫຼອງສອງວັນປະຫວັດສາດດັ່ງກ່າວ. ການຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສະຫາຍພ້ອມດ້ວຍຄະນະໃນຄັ້ງນີ້ ແມ່ນເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມພູນຄູນສ້າງ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ, ການເປັນຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ ຈົ່ງໝັ້ນຄົງທະນົງແກ່ນ ແລະ ແຕກດອກອອກຜົນຍິ່ງໆຂຶ້ນ. ພ້ອມນີ້, ສະຫາຍນາຍົກລັດຖະມົນຕີຍັງໄດ້ແຈ້ງໃຫ້ຊາບເຖິງການພັດທະນາພື້ນຖານເສດຖະກິດຂອງລາວ ໃຫ້ແກ່ຄະນະຜູ້ແທນໄດ້ຮັບຊາບຕື່ມອີກ. ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ໄດ້ຕ້ອນຮັບຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ພ້ອມຄະນະ ເນື່ອງໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນວັນທີ 5 ສິງຫາ 2026 ນີ້ ຢູ່ທີ່ກະຊວງປ້ອງກັນປະເທດ, ສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍພົນເອກ ຫວຽນ ຈອງເຫງຍ ກຳມະການກົມການເມືອງສູນກາງພັກ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ, ເນື່ອງໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້, ສະຫາຍພົນເອກ ຄຳລຽງ ອຸທະໄກສອນ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງສະຫາຍພົນເອກ ຫວຽນ ຈອງເຫງຍ ພ້ອມດ້ວຍຄະນະໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມທະວີຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ທີ່ມີມາແຕ່ດົນນານແລ້ວນັ້ນ ໃຫ້ນັບມື້ນັບເຕີບໃຫຍ່ຂະຫຍາຍຕົວຍິ່ງໆຂຶ້ນ. ສ່ວນສະຫາຍພົນເອກ ຫວຽນ ຈອງເຫງຍ ກໍໄດ້ສະແດງຄວາມຂອບໃຈຕໍ່ສະຫາຍພົນເອກ ຄຳລຽງ ອຸທະໄກສອນ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງລາຍງານໝາກຜົນຂອງການພົບປະກັບກົມໃຫຍ່ການເມືອງກອງທັບປະຊາຊົນລາວ ໄດ້ຮັບຊາບຕື່ມອີກ. ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວຢ່າງເປັນທາງການ. ວັນທີ 5 ສິງຫາ 2026 ນີ້, ສະຫາຍພົນເອກ ຫວຽນ ຈອງເຫງຍ ກຳມະການກົມການເມືອງສູນກາງພັກ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ. ພິທີຕ້ອນຮັບໄດ້ຈັດຂຶ້ນຢູ່ກະຊວງປ້ອງກັນປະເທດ ໂດຍການຕ້ອນຮັບຂອງສະຫາຍພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນລາວ ພ້ອມດ້ວຍຄະນະນາຍທະຫານຂັ້ນສູງກອງທັບປະຊາຊົນລາວ. ພາຍຫຼັງນາງສາວມອບສໍດອກໄມ້ແລ້ວ, ສະຫາຍພົນໂທ ວົງສອນ ອິນປານພິມ ກໍໄດ້ເຊີນສະຫາຍພົນເອກ ຫວຽນ ຈອງເຫງຍ ໄປນັ່ງແທ່ນກຽດຕິຍົດ ເພື່ອເຄົາລົບທຸງຊາດຫວຽດນາມ-ລາວ, ລາວ-ຫວຽດນາມ ຕາມລຳດັບ. ພາຍຫຼັງສຳເລັດພິທີຕ້ອນຮັບຢ່າງເປັນທາງການ, ສອງຝ່າຍກໍໄດ້ພົບປະ ແລະ ທົບທວນຄືນໃນການຈັດຕັ້ງປະຕິບັດແຜນການຮ່ວມມືຊ່ວຍເຫຼືອເຊິ່ງກັນ ແລະ ກັນ ລະຫວ່າງສອງກະຊວງປ້ອງກັນປະເທດ ເວົ້າລວມ, ເວົ້າສະເພາະ ສອງກົມໃຫຍ່ການເມືອງກອງທັບປະຊາຊົນລາວ-ຫວຽດນາມ, ສືບຕໍ່ແລກປ່ຽນຄະນະຜູ້ແທນໄປມາຢ້ຽມຢາມ, ຖອດຖອນບົດຮຽນເຊິ່ງກັນ ແລະ ກັນ ຕາມແຜນການຮ່ວມມືປະຈຳປີ 2026 ຫາ 2027 ຢ່າງເປັນປົກກະຕິ, ສືບຕໍ່ຊ່ວຍເຫຼືອບຳລຸງກໍ່ສ້າງນາຍ ແລະ ພົນທະຫານກອງທັບປະຊາຊົນລາວ ແລະ ກໍກໍ່ສ້າງພະນັກງານດ້ານພາສາລາວໃຫ້ເພື່ອນຫວຽດນາມ, ສືບຕໍ່ສຶກສາອົບຮົມຄົນຮຸ່ນຫຼັງ ໃຫ້ຮັບຮູ້ເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ໂຄສະນາແລກປ່ຽນວຽກງານຂ່າວສານ, ໜັງສືພິມ, ວິທະຍຸ, ໂທລະພາບ ແລະ ຮູບເງົາໃຫ້ກວ້າງຂວາງ ແລະ ທັນເວລາ, ຄົ້ນຄວ້າຍ້ອງຍໍສັນລະເສີນກົມກອງລວມໝູ່, ບຸກຄົນທີ່ມີຜົນງານຊ່ວຍເຫຼືອກອງທັບປະຊາຊົນລາວ ຕາມສະພາບເງື່ອນໄຂຕົວຈິງ, ສືບຕໍ່ຮ່ວມມືຊອກຄົ້ນ ແລະ ນຳສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ ກັບຄືນສູ່ພູມລຳເນົາໃນສົກປີ 2027 ໃຫ້ບັນລຸຕາມຄາດໝາຍ. ພ້ອມກັນຈັດຕັ້ງປະຕິບັດບົດບັນທຶກກອງປະຊຸມຄັ້ງທີ 31 ຢູ່ນະຄອນໂຮຈິມິນ ຄັ້ງວັນທີ 27 ກໍລະກົດ 2026 ໄປພ້ອມກັບການປຸກລະດົມຂະບວນການ 500 ວັນຄືນໃຫ້ຟົດຟື້ນ ແລະ ມີປະສິດທິຜົນ, ສືບຕໍ່ປິ່ນປົວສຸຂະພາບໃຫ້ພະນັກງານນາຍທະຫານລາວຢູ່ໂຮງໝໍສູນກາງ 108 ກອງທັບປະຊາຊົນຫວຽດນາມ ແລະ ປິ່ນປົວຊ່ຽວຊານການທະຫານ ພະນັກງານນັກຮົບຫວຽດນາມຢູ່ໂຮງໝໍສູນກາງ 103 ກອງທັບປະຊາຊົນລາວ, ສືບຕໍ່ແລກປ່ຽນຄະນະພັກແລ້ງ ລວມມີຄະນະຄອບຄົວນາຍທະຫານຂັ້ນສູງ ແລະ ຄະນະລວມໝູ່, ສືບຕໍ່ຊ່ວຍຍົກລະດັບໂຮງຮຽນທິດສະດີການເມືອງກອງທັບຂຶ້ນເປັນວິທະຍາຄານ. ສອງຝ່າຍພ້ອມກັນຈັດຕັ້ງກະກຽມ ແລະ ສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມໃນປີ 2027 ເປັນຕົ້ນແມ່ນວັນສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ວັນເຊັນສົນທິສັນຍາຮ່ວມມືຄົບຮອບ 50 ປີ ໃຫ້ມີບັນຍາກາດຟົດຟື້ນ, ສືບຕໍ່ຕິດຕາມຊີ້ນຳການກໍ່ສ້າງ ແລະ ຕິດຕັ້ງແຜ່ນປ້າຍສີລາຈາລຶກຮ່ອງຮອຍປະຫວັດສາດຈຳນວນ 18 ຈຸດຢູ່ເສັ້ນທາງໂຮຈິມິນ ແລະ ເສັ້ນທາງສາຍພູຫຼວງຢູ່ເບື້ອງລາວ. ໄດ້ມີພິທີລົງນາມບົດບັນທຶກການຮ່ວມມືທາງດ້ານວິທະຍາສາດໄລຍະປີ 2026 ຫາ 2030 ລະຫວ່າງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ແລະ ສະຖາບັນບັນດິດວິທະຍາສາດສັງຄົມຫວຽດນາມ, ເຊິ່ງໄດ້ຈັດຂຶ້ນໃນວັນທີ 5 ສິງຫາ 2026. ຮ່ວມລົງນາມໂດຍສະຫາຍ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດລາວ ແລະ ສະຫາຍ ເລ ວັນເລີຍ ກຳມະການສູນກາງພັກ, ປະທານສະຖາບັນດິດວິທະຍາສາດສັງຄົມຫວຽດນາມ, ຮອງປະທານສະພາທິດສະດີສູນກາງພັກ, ຮອງປະທານຄະນະກຳມະການນະໂຍບາຍ ແລະ ຍຸດທະສາດສູນກາງພັກຄອມມູນິດຫວຽດນາມ. ການເຊັນບົດບັນທຶກການຮ່ວມມືໃນຄັ້ງນີ້ ຖືເປັນເຫດການທາງການເມືອງ ແລະ ວິທະຍາສາດທີ່ມີຄວາມໝາຍຍຸດທະສາດອັນເລິກເຊິ່ງ, ເປັນການຜັນຂະຫຍາຍແນວທາງ, ມະຕິ ແລະ ນະໂຍບາຍຂອງສອງພັກ, ສອງລັດ ລາວ-ຫວຽດນາມ ເຂົ້າສູ່ພຶດຕິກຳຕົວຈິງ. ໂດຍບັນທຶກການຮ່ວມມືສະບັບນີ້ ໄດ້ກຳນົດຂົງເຂດການຮ່ວມມືສີ່ດ້ານ ເປັນຕົ້ນຕໍຄື ການຄົ້ນຄວ້າວິທະຍາສາດ ແລະ ການໃຫ້ຄຳປຶກສານະໂຍບາຍ, ປະສານສົມທົບ, ດຳເນີນໂຄງການຄົ້ນຄວ້າຮ່ວມກັນ, ຈັດສຳມະນາທາງວິທະຍາສາດ ແລະ ສ້າງບົດສະເໜີແນະນະໂຍບາຍ ຮັບໃຊ້ໃຫ້ແກ່ການພັດທະນາ, ການກໍ່ສ້າງ ແລະ ພັດທະນາຊັບພະຍາກອນມະນຸດ, ຮ່ວມມືກໍ່ສ້າງລະດັບຫຼັງປະລິນຍາຕີ, ປະລິນຍາໂທ, ປະລິນຍາເອກ, ບຳລຸງຍົກສູງທິດສະດີການເມືອງ, ວິທີວິທະຍາສາດຄົ້ນຄວ້າ, ພາສາຕ່າງປະເທດ ແລະ ວິທີການສິດສອນທັນສະໄໝ. ການແລກປ່ຽນວິຊາການ ແລະ ການເຊື່ອມໂຍງສາກົນ, ແລກປ່ຽນຄະນະຜູ້ແທນ, ນັກວິຊາການ ເຂົ້າຮ່ວມເວທີວິທະຍາສາດສາກົນ ແລະ ສ້າງເຄືອຂ່າຍຄັງປັນຍາ ແລະ ການແບ່ງປັນຂໍ້ມູນ ແລະ ຫັນເປັນດິຈິຕອນ, ແລກປ່ຽນສິ່ງພິມ, ສ້າງ ແລະ ເຊື່ອມໂຍງຖານຂໍ້ມູນດິຈິຕອນດ້ານວິທະຍາສາດ ເພື່ອໃຊ້ໃນການຄົ້ນຄວ້າຮ່ວມກັນ. ທັງສອງຝ່າຍໄດ້ເປັນເອກະພາບກັນໃນການຈັດຕັ້ງປະຕິບັດ ດຳເນີນຜ່ານແຜນການລະອຽດປະຈຳປີ 2026 ໂດຍມີຫ້ອງການສະຖາບັນຝ່າຍລາວ ແລະ ກົມຄຸ້ມຄອງວິທະຍາສາດ ແລະ ຮ່ວມມືສາກົນຝ່າຍຫວຽດນາມ ເປັນຈຸດປະສານງານຕົ້ນຕໍ. ສະມາຄົມນັກທຸລະກິດໜຸ່ມລາວໄດ້ສະຫຼຸບການເຄື່ອນໄຫວ 6 ເດືອນຕົ້ນປີ 2026 ແລະ ທວນຄືນທິດທາງແຜນການໃນ 6 ເດືອນທ້າຍປີ 2026. ໃນວັນທີ 6 ສິງຫາ 2026 ທີ່ນະຄອນຫຼວງວຽງຈັນ, ສະມາຄົມນັກທຸລະກິດໜຸ່ມລາວໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ໃນຫົວຂໍ້ ການພັດທະນາສະມາຄົມນັກທຸລະກິດໜຸ່ມລາວ ແລະ ການສົ່ງເສີມຊາວໜຸ່ມສ້າງເສດຖະກິດ. ພາຍໃຕ້ການເປັນປະທານຂອງທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ໂດຍມີທ່ານນາງ ສຸວາລີ ຄຳຜຸຍ ປະທານສະມາຄົມນັກທຸລະກິດໜຸ່ມລາວ ພ້ອມດ້ວຍຄະນະຮັບຜິດຊອບເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄຳຄູນ ຄູນທະວົງ ຮອງປະທານສະມາຄົມນັກທຸລະກິດໜຸ່ມລາວ ໄດ້ລາຍງານຜົນສຳເລັດບັນດາໜ້າວຽກທີ່ໄດ້ຈັດຕັ້ງປະຕິບັດ ເປັນຕົ້ນແມ່ນວຽກງານແນວຄິດໄດ້ເອົາໃຈໃສ່ຊີ້ນຳນຳພາສະມາຊິກເຂົ້າຮ່ວມເຊື່ອມຊຶມ ແລະ ເຂົ້າຮ່ວມຂະບວນການຕາມວັນປະຫວັດສາດສຳຄັນຂອງຊາດຢ່າງຟົດຟື້ນ. ວຽກງານການຈັດຕັ້ງສາມາດຂະຫຍາຍສະມາຊິກພັກ ກວມເອົາກິດຈະການເຖິງ 112 ບໍລິສັດ, ສ້າງວຽກເຮັດງານທຳໃຫ້ປະຊາຊົນໄດ້ 615 ຄົນ ແລະ ພວມຈັດຕັ້ງປະຕິບັດແຜນພັດທະນາ 5 ປີຢ່າງເປັນຮູບປະທຳ. ນອກນີ້, ກອງປະຊຸມຜູ້ເຂົ້າຮ່ວມຍັງໄດ້ຮັບຟັງບັນດາຫົວຂໍ້ທີ່ສຳຄັນ ຄືການຍົກລະດັບ ແລະ ສ້າງສັກກະຍະພາບຊາວໜຸ່ມ ດ້ວຍເຕັກໂນໂລຊີ ແລະ ນະວັດຕະກຳດິຈິຕອນ, ນະໂຍບາຍການສົ່ງເສີມ ແລະ ການເຂົ້າເຖິງແຫຼ່ງທຶນເພື່ອທຸລະກິດ SME ໃນການຂັບເຄື່ອນທຸລະກິດຊາວໜຸ່ມຢ່າງຍືນຍົງ ແລະ ການສະເໜີບົດໃນຫົວຂໍ້ ການສົ່ງເສີມການມີສ່ວນຮ່ວມໃນໂຄງການລົງທຶນຂອງລັດແກ່ພາກທຸລະກິດ. ທ່ານ ທອງລີ ສີສຸລິດ ໄດ້ມີຄວາມເຫັນວ່າ ກອງປະຊຸມຄັ້ງນີ້ສຸດທີ່ມີຄວາມສຳຄັນຍິ່ງ, ໂດຍສະເພາະການຫັນເອົາເນື້ອໃນຈິດໃຈຂອງກອງປະຊຸມໄປຈັດຕັ້ງປະຕິບັດໃຫ້ເກີດດອກອອກຜົນ, ຄືເພີ່ມທະວີການສຶກສາອົບຮົມການເມືອງແນວຄິດ ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ນຳພາ ແລະ ເຊື່ອມຊຶມນິຕິກຳ, ມະຕິ ແລະ ແນວທາງຂອງພັກລັດ ໃຫ້ສະມາຊິກພັກຢ່າງທົ່ວເຖິງ, ເລັງໃສ່ການປັບປຸງກົງຈັກການຈັດຕັ້ງ, ສ້າງຖານຂໍ້ມູນ ແລະ ກອງທຶນພັດທະນາໃຫ້ມີຄວາມເຂັ້ມແຂງຮອບດ້ານ, ສືບຕໍ່ຜັນຂະຫຍາຍ MOU ເປັນໂຄງການຕົວຈິງ, ຍູ້ແຮງນະວັດຕະກຳ AI ແລະ ທີ່ສຳຄັນຕ້ອງແນໃສ່ການສ້າງວຽກເຮັດງານທຳ, ສ້າງອາຊີບໃຫ້ແກ່ຊາວໜຸ່ມ ແລະ ປະຊາຊົນລາວຢູ່ທ້ອງຖິ່ນ, ເພີ່ມທະວີການຕິດຕາມກວດກາ ແລະ ກົນໄກການປະສານງານຢ່າງມີລະບົບ ເພື່ອເຮັດໃຫ້ທຸກໆວຽກງານໄດ້ຈັດຕັ້ງປະຕິບັດໃຫ້ສຳເລັດຕາມລະດັບຄາດໝາຍ. ໄດ້ມີພິທີເປີດນຳໃຊ້ຫ້ອງວິໄຈການກວດກາ ແລະ ກັກພືດ ເພື່ອເປົ້າໝາຍວິເຄາະວິໄຈສານພິດຕົກຄ້າງຂອງພືດ ແລະ ຜະລິດຕະພັນພືດ ກ່ອນການນຳເຂົ້າ ແລະ ສົ່ງອອກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍຫຼັງສຳເລັດການກໍ່ສ້າງ ແລະ ຕິດຕັ້ງອຸປະກອນ. ພິທີເປີດການນຳໃຊ້ໄດ້ຈັດຂຶ້ນໃນວັນທີ 4 ສິງຫາ 2026 ທີ່ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ບ້ານນາໄຫ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໂດຍການເຂົ້າຮ່ວມຂອງທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີຄະນະກົມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງໄດ້ກ່າວວ່າ ພືດເສດຖະກິດຫຼາຍຊະນິດ ເຊັ່ນ ມັນຕົ້ນ, ກ້ວຍ, ໝາກໂມ, ຢາງພາລາ, ກາເຟ, ໝາກໄມ້ສົດ, ພືດກະສິກຳ ແລະ ອື່ນໆ ໄດ້ມີບົດບາດສຳຄັນຕໍ່ກັບການເຕີບໂຕທາງເສດຖະກິດຂອງຊາດ. ພ້ອມກັບການຂະຫຍາຍຕົວດັ່ງກ່າວນີ້, ການເຄື່ອນຍ້າຍພືດ, ຜະລິດຕະພັນພືດ ແລະ ສິນຄ້າກະສິກຳ ຜ່ານດ່ານສາກົນກໍເພີ່ມຂຶ້ນຢ່າງວ່ອງໄວ. ສະພາບດັ່ງກ່າວນີ້ໄດ້ກໍ່ໃຫ້ເກີດມີຄວາມສ່ຽງສູງຂຶ້ນຕໍ່ກັບການເຂົ້າມາ ຫຼື ການແຜ່ລະບາດຂອງສັດຕູພືດກັກກັນ, ເຊື້ອພະຍາດພືດ, ແມງໄມ້ຕ່າງຖິ່ນ ແລະ ສິ່ງທີ່ມີຊີວິດອັນຕະລາຍ ທີ່ອາດສົ່ງຜົນກະທົບຕໍ່ກັບການຜະລິດ, ຄວາມຫຼາກຫຼາຍທາງຊີວະນານາພັນ ແລະ ຄວາມໝັ້ນຄົງທາງດ້ານອາຫານຂອງປະເທດ. ບັນດາປະເທດຄູ່ຄ້າໄດ້ຍົກລະດັບຂໍ້ກຳນົດດ້ານສຸຂະອະນາໄມ ແລະ ສຸຂະອະນາໄມພືດໃຫ້ເຂັ້ມງວດຫຼາຍຂຶ້ນ. ດັ່ງນັ້ນ, ການມີຫ້ອງທົດລອງທີ່ມີມາດຕະຖານ ແລະ ສາມາດກວດວິໄຈສັດຕູພືດໄດ້ຢ່າງຖືກຕ້ອງ ແມ່ນປັດໄຈພື້ນຖານທີ່ຈຳເປັນຕໍ່ກັບການອອກໃບຢັ້ງຢືນສຸຂະອະນາໄມພືດ ແລະ ການຮັບຮອງສິນຄ້າສົ່ງອອກຂອງປະເທດ. ດ້ວຍເຫດນັ້ນ, ຫ້ອງການກວດກາ ແລະ ກັກກັນພືດ ຈຶ່ງໄດ້ມີການວາງແຜນໃນການຍົກລະດັບຂີດຄວາມສາມາດທາງດ້ານວິຊາການ ຜ່ານການສ້າງ ແລະ ພັດທະນາຫ້ອງວິໄຈແຫ່ງນີ້ ເພື່ອເປັນສູນກາງທາງດ້ານການກວດວິເຄາະວິໄຈ ແລະ ການຢັ້ງຢືນຜົນທາງວິຊາການສຳລັບວຽກງານການກັກກັນພືດຂອງປະເທດ. ເລັ່ງໃສ່ວຽກງານສະບຽງອາຫານສິນຄ້າ, ຮັບປະກັນຄວາມສະອາດປອດໄພພາຍໃນ ແລະ ຊຸກຍູ້ການຜະລິດເປັນສິນຄ້າສົ່ງອອກ. ເພາະສະນັ້ນຫ້ອງແລັບ ກໍຄືຫ້ອງວິໄຈຂອງເຮົາເປີດຂຶ້ນໃນມື້ນີ້ ຖືວ່າເປັນການເປີດທີ່ເປັນຄັ້ງປະຫວັດການອີກຄັ້ງໜຶ່ງເນາະ. ເພາະວ່າໄລຍະຜ່ານມາ ການວິເຄາະວິໄຈສານພິດຕົກຄ້າງເນາະ ຢູ່ໃນນ້ຳ, ຢູ່ໃນດິນ, ໃນຝຸ່ນ, ໃນຢາ ແລະ ປັດໄຈອື່ນໆ ແມ່ນເຮົາສົ່ງໄປວິໄຈຕ່າງປະເທດເນາະ. ເຮົາກໍວິໄຈຈຳນວນໜຶ່ງຢູ່ປະເທດເຮົານີ້ເນາະ. ແຕ່ສຳລັບວິໄຈໂລຫະໜັກເນາະ ສານພິດຕົກຄ້າງອື່ນໆ ໂດຍສະເພາະແມ່ນໄມໂຄຣອີລີເມັນທີ່ຕ່າງປະເທດຈຳຕ້ອງໃຫ້ພວກເຮົາວິໄຈ ເພາະຕ້ອງສົ່ງໄປຕ່າງປະເທດ ເພາະວ່າໂຕນີ້ແມ່ນການສົ່ງອອກພືດ ຜະລິດຕະພັນພືດ ຈຳຕ້ອງໄດ້ວິໄຈ. ເພາະສະນັ້ນຈາກນີ້ໄປເນາະ ໝາຍວ່າຕ້ອງປະກາດສູ່ຕ່າງປະເທດເນາະ ພາກພື້ນສາກົນວ່າ ສປປ ລາວ ພວກເຮົາມີແລ້ວ. ໂຕນີ້ແມ່ນໜຶ່ງໃນການຈັດຕັ້ງຜັນຂະຫຍາຍທີ່ວ່າມະຕິ ສອຈ ມະຕິ 4 ນີ້ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງນີ້ຂອງປະເທດເຮົາ ແລະ ສຳລັບກົມປູກຝັງຂອງເຮົາແມ່ນເນັ້ນໃສ່ຄວາມເປັນເອກະລາດທາງດ້ານວິຊາການເນາະ ແລະ ເຮົາບໍ່ສົ່ງຕົວຢ່າງຜະລິດຕະພັນພືດໄປຕ່າງປະເທດອີກແລ້ວ ເຮົາສາມາດວິໄຈຢູ່ໃນນີ້ໄດ້ເນາະ. ອັນນີ້ສຳຄັນຫຼາຍເນາະ ທີ່ວ່າພວກເຮົາຕ້ອງໄດ້ເອົາໃຈໃສ່ ແລະ ສຳລັບກົມພວກເຮົານີ້ແມ່ນ ໂດຍສະເພາະແມ່ນສູນແຫ່ງນີ້ ພວກເຮົາໄດ້ປະສານສົມທົບແໜ້ນກັບປະເທດປາຍທາງ. ຍົກຕົວຢ່າງ ເຮົາສົ່ງພືດໄປ ສປ ຈີນເນາະ ສ ຫວຽດນາມ, ໄທ ແລ້ວກໍເອີຣົບຕ່າງໆ ເຮົາຕ້ອງໄດ້ວິເຄາະວິໄຈກ່ອນ ກ່ອນການສົ່ງອອກ. ພາຍຫຼັງທີ່ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ອະນຸມັດໃຫ້ກົມປູກຝັງຮ່ວມມືທາງດ້ານວິຊາການ ແລະ ມີການເຊັນສັນຍາ MOA ກັບພາກເອກະຊົນຂອງສາທາລະນະລັດປະຊາຊົນຈີນ ແຕ່ວັນທີ 8 ສິງຫາ 2024 ເປັນຕົ້ນມາ ແລະ ກໍໄດ້ຮັບການກະກຽມ ແລະ ການລົງທຶນຢ່າງຕໍ່ເນື່ອງ. ຫ້ອງທົດລອງໄດ້ບັນລຸຜົນສຳເລັດທີ່ສຳຄັນຫຼາຍດ້ານ ເປັນຕົ້ນ ດ້ານໂຄງສ້າງພື້ນຖານ, ຕິດຕັ້ງເຄື່ອງວິໄຈ ແລະ ວັດຖຸອຸປະກອນ, ສຳເລັດການກໍ່ສ້າງ ແລະ ປັບປຸງຫ້ອງປະຕິບັດການຕາມຫຼັກວິຊາການ, ໂດຍໄດ້ແບ່ງພື້ນທີ່ໃນການກວດກາວິໄຈແຕ່ລະດ້ານໄດ້ຢ່າງຊັດເຈນ, ມີລະບົບໄຟຟ້າ, ລະບົບການຄວບຄຸມອຸນຫະພູມ, ລະບົບຄວາມປອດໄພຊີວະພາບ ແລະ ລະບົບຈັດການຂອງເສຍຈາກຫ້ອງທົດລອງ. ຫ້ອງທົດລອງໄດ້ມີການຕິດຕັ້ງອຸປະກອນທີ່ທັນສະໄໝ ສຳລັບການກວດສອບ ແລະ ວິເຄາະສັດຕູພືດ ປະກອບດ້ວຍກ້ອງຈຸລະທັດລະບົບ PCR ສຳລັບກວດວິນິດໄສພະຍາດພືດ, ຕູ້ປອດເຊື້ອ, ຕູ້ອົບຕົວຢ່າງ, ຕູ້ແຊ່ເຢັນ ແລະ ຕູ້ແຊ່ແຂງ, ອຸປະກອນສະກັດ DNA ແລະ RNA, ລະບົບບັນທຶກ ແລະ ການຈັດຂໍ້ມູນຫ້ອງທົດລອງ ແລະ ອື່ນໆ. ກັນເນາະ ຜະລິດຕະພັນກະສິກຳທີ່ຈະນຳເຂົ້າ ສປປ ລາວ ພວກເຮົາກໍຕ້ອງໄດ້ຢັ້ງຢືນ ເພາະເຮົາເຮັດມາດຕະຖານດຽວກັບສາກົນ ເປັນຕົ້ນແມ່ນພືດຜັກ, ໝາກໄມ້, ຝຸ່ນຢາ ຈຳຕ້ອງວິໄຈເສຍກ່ອນ. ອັນນີ້ແມ່ນຮັບປະກັນຄວາມສະອາດປອດໄພໃຫ້ຜູ້ບໍລິໂພກປະເທດເຮົາ. ອັນນີ້ແມ່ນໃບໜ້າໃບຕາໃໝ່ຂອງຂະແໜງການປູກຝັງ ກໍຄືຂະແໜງການກະສິກຳ ແລະ ສິ່ງແວດລ້ອມຂອງເຮົາ ໃນການວິເຄາະວິໄຈຢັ້ງຢືນ. ການເປີດການນຳໃຊ້ຫ້ອງວິໄຈການກວດກາ ແລະ ກັກກັນພືດ ບໍ່ແມ່ນເປັນພຽງແຕ່ການເປີດອາຄານ ຫຼື ຕິດຕັ້ງອຸປະກອນໃໝ່ເທົ່ານັ້ນ, ແຕ່ຍັງເປັນການວາງຮາກຖານທີ່ສຳຄັນໃນການພັດທະນາລະບົບການກວດກາ ແລະ ກັກກັນພືດຂອງປະເທດ ໃຫ້ກ້າວສູ່ຄວາມທັນສະໄໝ, ສາມາດຮອງຮັບມາດຕະຖານສາກົນ ແລະ ສອດຄ່ອງກັບຂໍ້ຜູກພັນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ສົນທິສັນຍາປົກປ້ອງພືດສາກົນ IPPC ແລະ ຂໍ້ກຳນົດເງື່ອນໄຂດ້ານສຸຂະອະນາໄມ ແລະ ສຸຂະອະນາໄມພືດ SPS. ຫ້ອງວິໄຈການກວດກາ ແລະ ກັກກັນພືດແຫ່ງນີ້ ແມ່ນເປັນແຫ່ງທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ສາມາດຍອມຮັບ ແລະ ເຊື່ອມໂຍງກັບປະເທດຄູ່ຄ້າໃນພາກພື້ນ ແລະ ສາກົນ, ພ້ອມທັງປະກອບສ່ວນຢ່າງສຳຄັນໃນການຍົກລະດັບຄຸນນະພາບສິນຄ້າກະສິກຳ, ເສີມສ້າງຄວາມເຊື່ອໝັ້ນຂອງຕະຫຼາດສາກົນ ແລະ ສະໜັບສະໜູນການພັດທະນາເສດຖະກິດສັງຄົມຂອງປະເທດ ຕາມວິໄສທັດຮອດປີ 2030. ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບຂອງລາວເຮົາ ໄດ້ມອບຕົວຜູ້ຖືກຫາສັນຊາດໄທຈຳນວນ 32 ຄົນ, ຍິງ 18 ຄົນ ທີ່ເປີດຫຼິ້ນການພະນັນຕ້ອງຫ້າມ ທີ່ຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນ ໜອງຄາຍ. ວັນທີ 6 ສິງຫາ 2026 ທີ່ຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນ ໜອງຄາຍ, ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມອບຕົວຜູ້ຖືກຫາສັນຊາດໄທຈຳນວນ 32 ຄົນ, ຍິງ 18 ຄົນ ທີ່ເປີດຫຼິ້ນການພະນັນຕ້ອງຫ້າມ, ດຳເນີນກິດຈະການກ່ຽວກັບອາຊະຍາກຳທາງລະບົບຄອມພິວເຕີ ແລະ ການສໍ້ໂກງຜ່ານລະບົບທາງໂທລະຄົມ ຫຼື ສະແກມເມີ ໃຫ້ເຈົ້າໜ້າທີ່ທາງການໄທນຳໄປດຳເນີນຄະດີ. ຕາງໜ້າຝ່າຍເຈົ້າໜ້າທີ່ລາວ ເຊັນບົດບັນທຶກມອບໂດຍພັນໂທ ສີດາວົງ ດາວົງສອນ ຮອງຫົວໜ້າກົມ 204 ກົມໃຫຍ່ສັນຕິບານ ແລະ ຝ່າຍເຈົ້າໜ້າທີ່ໄທເຊັນບົດຮັບໂດຍທ່ານພັນໂທ ທິຍານະພັດ ລັງສີພາມະນາກຸນ ຮອງຜູ້ກຳກັບການກວດຄົນເຂົ້າເມືອງຈັງຫວັດໜອງຄາຍ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ. ທ່ານຜູ້ຊົມ, ສຳລັບຜູ້ຖືກຫາຈຳນວນດັ່ງກ່າວ ໄດ້ຖືກເຈົ້າໜ້າທີ່ໜ່ວຍສະເພາະກິດແກ້ໄຂບັນຫາສະແກມເມີ ກະຊວງປ້ອງກັນຄວາມສະຫງົບ ຮ່ວມກັບກຳລັງປ້ອງກັນເຄື່ອນທີ່ເຂົ້າມ້າງ ຢູ່ທີ່ຕຶກອາຄານຂອງບໍລິສັດ ST Vegas ຈຳກັດຜູ້ດຽວ ເຊິ່ງຕັ້ງຢູ່ທີ່ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃນເວລາ 10 ໂມງຂອງວັນທີ 18 ກໍລະກົດ 2026 ທີ່ຜ່ານມາ. ໃນໂອກາດນີ້ ເຈົ້າໜ້າທີ່ຂໍສະແດງຄວາມຂອບໃຈຕໍ່ພໍ່ແມ່ປະຊາຊົນ ແລະ ພົນລະເມືອງດີ ທີ່ໄດ້ແຈ້ງຂໍ້ມູນທີ່ເປັນປະໂຫຍດຕໍ່ເຈົ້າໜ້າທີ່ ຈົນນຳໄປສູ່ການບຸກມ້າງຂະບວນການດັ່ງກ່າວໄດ້ຢ່າງຕໍ່ເນື່ອງ ແລະ ຂໍຮຽກຮ້ອງມາຍັງບັນດາພໍ່ແມ່ປະຊາຊົນ ຈົ່ງໄດ້ພ້ອມກັນມີສະຕິໃນການໃຊ້ສື່ສັງຄົມອອນລາຍ, ຢ່າຕົກເປັນເຫຍື່ອຂອງກຸ່ມສະແກມເມີ ແລະ ຢຸດຫຼິ້ນການພະນັນທຸກຮູບແບບ, ໂດຍສະເພາະພະນັນອອນລາຍ. ພ້ອມນັ້ນ, ຖ້າຫາກພົບເຫັນບຸກຄົນ, ກຸ່ມຄົນ ແລະ ສະຖານທີ່ທີ່ສົງໄສໃນການເຄື່ອນໄຫວຜິດກົດໝາຍ, ທ່ານຜູ້ຊົມ, ໃຫ້ຮີບຮ້ອນແຈ້ງຕໍ່ເຈົ້າໜ້າທີ່ໂດຍດ່ວນ, ເຊິ່ງເຈົ້າໜ້າທີ່ມີເບີໂທໃຫ້ຕິດຕໍ່ໂດຍດ່ວນ ກໍຄືເບີ 1533 ເຊິ່ງສາມາດຕິດຕໍ່ໄດ້ຕະຫຼອດເວລາ. ທ່ານຜູ້ຊົມ, ໄປທີ່ພິທີທຳລາຍສິນຄ້າທີ່ໝົດອາຍຸ, ບໍ່ໄດ້ມາດຕະຖານ ແລະ ນຳເຂົ້າບໍ່ຖືກຕ້ອງ ຢູ່ທີ່ເມືອງບຸນເໜືອ ປະຈຳ 6 ເດືອນຕົ້ນປີ 2026. ໃນນັ້ນມີສິນຄ້າຈຳນວນ 12 ຊະນິດທີ່ໝົດອາຍຸ ແລະ ມີມູນຄ່າເຖິງ 19 ລ້ານກວ່າກີບ. ໃນວັນທີ 6 ສິງຫາ 2026 ທີ່ຜ່ານມາ, ຫ້ອງການອຸດສາຫະກຳ ແລະ ການຄ້າເມືອງ ໄດ້ສົມທົບກັບພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຈັດພິທີທຳລາຍສິນຄ້າໝົດອາຍຸ, ສິນຄ້າບໍ່ໄດ້ມາດຕະຖານ, ສິນຄ້ານອກລະບົບ, ສິນຄ້າປອມແປງ ແລະ ສິນຄ້ານຳເຂົ້າທີ່ບໍ່ຖືກຕ້ອງຕາມລະບຽບກົດໝາຍ ທີ່ກວດພົບເຫັນ ແລະ ຍຶດໄດ້ໃນໄລຍະຈັດຕັ້ງປະຕິບັດງານໃນ 6 ເດືອນຕົ້ນປີ 2026 ແລະ ທິດທາງແຜນ 6 ເດືອນທ້າຍປີ 2026 ທີ່ຜ່ານມາ. ໃຫ້ກຽດເຂົ້າຮ່ວມມີປະທານ, ຮອງປະທານປົກຄອງຂອງເມືອງ, ມີບັນດາຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງເມືອງ, ຄະນະຮັບຜິດຊອບຈາກພະແນກອຸດສາຫະກຳ ແລະ ການຄ້າຂອງແຂວງ, ພ້ອມດ້ວຍພະນັກງານວິຊາການ ແລະ ພາກສ່ວນທີ່ກ່ຽວຂ້ອງຂອງທັງແຂວງ ແລະ ຂັ້ນເມືອງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ຄະນະຮັບຜິດຊອບຂັ້ນເມືອງໄດ້ຂຶ້ນຜ່ານບົດລາຍງານສະຫຼຸບຜົນການຈັດຕັ້ງປະຕິບັດວຽກງານການຕິດຕາມ, ກວດກາ ແລະ ຄຸ້ມຄອງຕະຫຼາດໃນໄລຍະປີ 2026. ໃນນີ້, ຄະນະທີມງານສາມາດກວດໄດ້ພາຍໃນເທດສະບານເມືອງ ແລະ ຕາແສງບ້ານຍໍ້ ມີຈຳນວນຮ້ານທັງໝົດແມ່ນ 296 ຮ້ານ, ຕ່າງປະເທດ 21 ຮ້ານ, ຮ້ານແຊ່ແຂງ 12 ຮ້ານ, ຮ້ານເຄື່ອງສຳອາງ ສີ່ຮ້ານ, ຮ້ານເຝີ 14 ຮ້ານ, ໃນນີ້ກວດພົບເຫັນສິນຄ້າທີ່ໝົດອາຍຸແມ່ນຈຳນວນ 22 ຮ້ານ, ສິນຄ້າທີ່ຍຶດໄດ້ຕົວຈິງມີຫົກໝວດ 12 ຊະນິດ, ສິນຄ້າໝົດອາຍຸ, ສິນຄ້າຫ້າມຈຳໜ່າຍ ລວມມີມູນຄ່າທັງໝົດ 19 ລ້ານກວ່າກີບ. ສ່ວນສິນຄ້າດັ່ງກ່າວໄດ້ເກັບຮັກສາໄວ້ທີ່ສາງເກັບມ້ຽນເຄື່ອງຂອງຫ້ອງການອຸດສາຫະກຳ ແລະ ການຄ້າເມືອງ ຕາມຈຳນວນລາຍການສິນຄ້າທຸກປະເພດໄດ້ຖືກທຳລາຍຖິ້ມ. ເຈົ້າ, ທ່ານຜູ້ຊົມ, ຜ່ານການລົງກວດກາຕົວຈິງຂອງເຈົ້າໜ້າທີ່ຄຸ້ມຄອງຕະຫຼາດ ຮ່ວມກັບພາກສ່ວນກ່ຽວຂ້ອງ ຕາມຮ້ານຄ້າ, ຕະຫຼາດ ແລະ ຈຸດຈຳໜ່າຍສິນຄ້າຕ່າງໆ ໄດ້ພົບເຫັນສິນຄ້າທີ່ລະເມີດລະບຽບກົດໝາຍ, ສິນຄ້າທີ່ເສື່ອມຄຸນນະພາບ, ໝົດອາຍຸການໃຊ້ງານ ແລະ ສິນຄ້າລັກລອບນຳເຂົ້າໂດຍບໍ່ໄດ້ຜ່ານຂັ້ນຕອນທາງພາສີອາກອນ, ເຊິ່ງອາດສົ່ງຜົນກະທົບ ແລະ ເປັນອັນຕະລາຍຕໍ່ສຸຂະພາບຂອງຜູ້ບໍລິໂພກ, ກໍຄືຄວາມສົມບູນຂອງລະບົບເສດຖະກິດພາຍໃນເມືອງ. ການຈັດພິທີທຳລາຍສິນຄ້າໃນຄັ້ງນີ້ ເປັນການປະຕິບັດຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ ເພື່ອປົກປ້ອງສິດ ແລະ ຜົນປະໂຫຍດຂອງຜູ້ບໍລິໂພກ, ສ້າງຄວາມເປັນລະບຽບຮຽບຮ້ອຍໃນການດຳເນີນທຸລະກິດການຄ້າ, ທັງເປັນການຕັກເຕືອນ ແລະ ປູກຈິດສຳນຶກໃຫ້ບັນດາຜູ້ປະກອບການຮ້ານຄ້າຕ່າງໆ ໃຫ້ມີຄວາມຮັບຜິດຊອບຕໍ່ຊຸມຊົນ, ໂດຍການບໍ່ນຳເອົາສິນຄ້າປອມແປງ ຫຼືວ່າສິນຄ້າທີ່ໝົດອາຍຸມາຈຳໜ່າຍໃນທ້ອງຖິ່ນອີກຕໍ່ໄປ. ພວກເຮົາຍັງມີຂ່າວທ້ອງຖິ່ນອີກຈຳນວນໜຶ່ງມານຳສະເໜີ. ໄປທີ່ແຂວງຫົວພັນ ໄດ້ຈັດກອງປະຊຸມເຜີຍແຜ່ດຳລັດວ່າດ້ວຍກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ. ທ່ານ ວົງໄຊ ຄຳດີ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງຫົວພັນ ໄດ້ເຜີຍແຜ່ເນື້ອໃນສຳຄັນຂອງລັດຖະບານ ສະບັບເລກທີ 278/ລບ ລົງວັນທີ 22 ພຶດສະພາ 2024 ວ່າດ້ວຍກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ ເພື່ອເຜີຍແຜ່ດຳລັດສະບັບນີ້ ເພື່ອສ້າງຄວາມຮັບຮູ້ ແລະ ເປັນເອກະພາບໃນການກຳນົດຫຼັກການ, ລະບຽບການ ແລະ ມາດຕະການ ກ່ຽວກັບການຄຸ້ມຄອງ, ການລະດົມ ແລະ ການນຳເສີທຶນຮອນຂອງກອງທຶນໃຫ້ມີປະສິດທິຜົນສູງ. ທັງນີ້ກໍເພື່ອເປັນເຄື່ອງມືໃນການສົ່ງເສີມ ແລະ ຂະຫຍາຍໂຄງລ່າງພື້ນຖານດ້ານໂທລະຄົມມະນາຄົມ ແລະ ເຕັກໂນໂລຊີຂໍ້ມູນຂ່າວສານ, ເນັ້ນໃສ່ການເລັ່ງດັດຫັນເປັນດິຈິຕອນຢູ່ພື້ນຖານ ໃຫ້ສາມາດເຂົ້າເຖິງເຂດຫ່າງໄກສອກຫຼີກຢ່າງທົ່ວເຖິງ, ເປັນການຫຼຸດຜ່ອນຄວາມແຕກຕ່າງດ້ານການເຂົ້າເຖິງຂໍ້ມູນຂ່າວສານ, ທັງເປັນການຍົກສູງປະສິດທິພາບການບໍລິຫານງານຂອງອົງການພາກລັດ ແລະ ການບໍລິການປະຊາຊົນໃຫ້ມີຄວາມວ່ອງໄວ, ໂປ່ງໃສ ແລະ ທັນສະໄໝຂຶ້ນຢ່າງບໍ່ຢຸດຢັ້ງ. ກອງປະຊຸມເຜີຍແຜ່ຄັ້ງນີ້ ເປັນບາດກ້າວທີ່ສຳຄັນໃນການຜັນຂະຫຍາຍວິໄສທັດການຫັນເປັນດິຈິຕອນ ໃຫ້ປາກົດຜົນເປັນຮູບປະທຳຢູ່ພື້ນຖານ, ເຊິ່ງຜູ້ເຂົ້າຮ່ວມທຸກພາກສ່ວນຈະໄດ້ນຳເອົາເນື້ອໃນຈິດໃຈຂອງດຳລັດສະບັບນີ້ໄປຈັດຕັ້ງປະຕິບັດ ແລະ ຄຸ້ມຄອງໃຫ້ຖືກຕ້ອງຕາມລະບຽບກົດໝາຍ ເພື່ອເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມໃນຍຸກດິຈິຕອນຂອງແຂວງຫົວພັນໃນໄລຍະເມີຢ່າງແຂງແຮງ. ໄດ້ມີກອງປະຊຸມຖອດຖອນບົດຮຽນວຽກງານການບໍລິການຄຸ້ມຄອງໂຮງຮຽນ ແລະ ວຽກງານການຮຽນການສອນ ປະຈຳສົກຮຽນ 2025-2026 ຂອງເມືອງຂວາ ແຂວງຜົ້ງສາລີ. ໃນວາລະດຳເນີນກອງປະຊຸມ, ທ່ານ ທອງສູນ ແສງອຸດົມ ຮອງຫົວໜ້າການສຶກສາທິການ ແລະ ກິລາເມືອງ ໄດ້ລາຍງານຫຍໍ້ກ່ຽວກັບວຽກງານການຮຽນການສອນ ແລະ ວຽກງານພັດທະນາອາຊີບຄູແບບຕໍ່ເນື່ອງ ປະຈຳສົກຮຽນ 2025 ຫາ 2026 ໂດຍໄດ້ສະທ້ອນໃຫ້ເຫັນເຖິງຜົນສຳເລັດ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. ຈາກນັ້ນ, ກອງປະຊຸມໄດ້ລາຍງານສະພາບການບໍລິຫານຄຸ້ມຄອງໂຮງຮຽນ ແລະ ສະພາບການຮຽນການສອນຂອງແຕ່ລະກຸ່ມໂຮງຮຽນ. ກອງປະຊຸມໄດ້ເປີດການສົນທະນາ ແລະ ແລກປ່ຽນຄວາມຄິດເຫັນຢ່າງກວ້າງຂວາງ, ໂດຍບັນດາຜູ້ເຂົ້າຮ່ວມໄດ້ສະເໜີຄຳເຫັນ, ບົດຮຽນ ແລະ ຂໍ້ສະເໜີແນະອັນເປັນປະໂຫຍດ ເພື່ອນຳໄປປັບປຸງຈັດຕັ້ງປະຕິບັດວຽກງານໃນສົກຮຽນໃໝ່ໃຫ້ມີຄຸນນະພາບ ແລະ ເກີດຜົນສຳເລັດສູງ. ໂອກາດນີ້, ທ່ານ ບຸນແກ້ວ ເລທິວັນ ໄດ້ມີຄຳເຫັນໂອ້ລົມຕີລາຄາສູງ ແລະ ໄດ້ໃຫ້ທິດຊີ້ນຳໃນການສືບຕໍ່ຍົກສູງຄຸນນະພາບການບໍລິຫານການຮຽນການສອນ ແລະ ການປະຕິບັດວຽກງານໃຫ້ມີປະສິດທິຜົນ ແລະ ຮຽກຮ້ອງມາຍັງຜູ້ບໍລິຫານການສຶກສາທຸກຂັ້ນ ຕ້ອງເພີ່ມທະວີເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ແກ່ຖັນແຖວສະມາຊິກພັກ, ພະນັກງານລັດຖະກອນ, ຄູອາຈານ ແລະ ນ້ອງນັກຮຽນ, ເອົາໃຈໃສ່ຈັດຕັ້ງເຜີຍແຜ່ເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມະຕິຄຳສັ່ງ ແລະ ນິຕິກຳຕ່າງໆຂອງຂັ້ນເທິງໃຫ້ທົ່ວເຖິງ ແລະ ເລິກເຊິ່ງ, ມີທັດສະນະຫຼັກໝັ້ນການເມືອງໜັກແໜ້ນ, ປະຕິບັດນະໂຍບາຍຂອງພັກ ແລະ ລັດຢ່າງຖືກຕ້ອງ, ປະຕິບັດລະບຽບກົດໝາຍຢ່າງເຂັ້ມງວດ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງທາງດ້ານທິດສະດີການເມືອງ ເພື່ອນຳໃຊ້ເຂົ້າໃນການປະຕິບັດໜ້າທີ່ສິດສອນໃຫ້ມີຜົນສຳເລັດ ແລະ ຜູ້ບໍລິຫານການສຶກສາ ແລະ ຄູອາຈານເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ວຽກງານໃນການຄຸ້ມຄອງບໍລິຫານການສຶກສາ ຕາມເຈັດໜ້າວຽກຂອງຜູ້ບໍລິຫານການສຶກສາໃຫ້ສູງຂຶ້ນ, ເອົາໃຈໃສ່ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບ ແລະ ໄດ້ມາດຕະຖານ ຕາມສາມລັກສະນະ ແລະ ຫ້າຫຼັກມູນຂອງການສຶກສາ, ໃຫ້ມີວິທະຍາສາດທີ່ທັນສະໄໝ, ຮັບປະກັນໄດ້ເຖິງຄຸນນະພາບຂອງການສຶກສາ. ພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ໄດ້ຈັດພິທີມອບຮັບຊົ່ວຄາວໂຄງການກໍ່ສ້າງອາຄານເບີ 2 ແລະ ເບີ 4 ຫ້ອງການພັດທະນາ ແລະ ບໍລິຫານຕົວເມືອງຂອງແຂວງຜົ້ງສາລີ. ໃນພິທີ ທ່ານ ດວງສະໄໝ ປິງສະນີຄຳ ຫົວໜ້າໂຄງການພັດທະນາເທດສະບານແຂວງ ໄດ້ລາຍງານປະຫວັດຄວາມເປັນມາການກໍ່ສ້າງອາຄານເບີ 2 ແລະ ອາຄານເບີ 4 ປະກອບມີ 11 ໜ້າວຽກຫຼັກຂອງໂຄງການ, ໂດຍຈັດຢູ່ໃນໝວດວຽກທີ 2 ຄື ໝວດວຽກກໍ່ສ້າງສຳນັກງານຫ້ອງການຂອງແຂວງ ພາຍໃຕ້ສັນຍາການຄ້າລະຫວ່າງແຂວງຜົ້ງສາລີກັບບໍລິສັດ ນໍດິນໂກ ແຫ່ງ ສປ ຈີນ ໃນມູນຄ່າລວມ 200 ລ້ານໂດລາສະຫະລັດ ແລະ ໄດ້ເລີ່ມລົງມືກໍ່ສ້າງໃນວັນທີ 18 ກັນຍາ 2019 ໂດຍມີໄລຍະກໍ່ສ້າງຕາມສັນຍາ 12 ເດືອນ. ໂຄງການໄດ້ຖືກອອກແບບໃຫ້ມີທັງອາຄານຫ້ອງການ, ລະບົບສາທາລະນຸປະໂພກ, ລະບົບໄຟຟ້າ, ນ້ຳປະປາ, ສຸຂາພິບານ, ລະບົບສື່ສານ, ລະບົບປ້ອງກັນດັບເພີງ, ຕະຫຼອດຮອດວຽກພາຍນອກອາຄານ ເພື່ອຮອງຮັບການປະຈຳການຂອງຫຼາຍພະແນກການ. ຈາກນັ້ນ ທີ່ປຶກສາໂຄງການໄດ້ສະຫຼຸບການຈັດຕັ້ງປະຕິບັດໂດຍຫຍໍ້ທັງສອງອາຄານ. ໃນນີ້ອາຄານເບີ 2 ເປັນອາຄານສີ່ຊັ້ນ, ມີຂະໜາດກວ້າງ 21 ແມັດ, ຍາວ 62.50 ແມັດ ແລະ ເນື້ອທີ່ນຳໃຊ້ລວມ 4,308.15 ຕາແມັດ, ມູນຄ່າຕາມສັນຍາ 6,147,966 ໂດລາສະຫະລັດ. ອາຄານດັ່ງນີ້ຈະເປັນສະຖານທີ່ປະຈຳການຂອງພະແນກການເງິນແຂວງ ແລະ ພະແນກອຸດສາຫະກຳ ແລະ ການຄ້າແຂວງ ແລະ ອາຄານເບີ 4 ເປັນອາຄານສາມຊັ້ນ, ມີຂະໜາດກວ້າງ 15.50 ແມັດ, ຍາວ 42 ແມັດ ແລະ ມີເນື້ອທີ່ນຳໃຊ້ລວມ 2,252.30 ຕາແມັດ, ລວມມູນຄ່າຕາມສັນຍາ 3,673,389 ໂດລາສະຫະລັດ. ພ້ອມນີ້ຜູ້ເຂົ້າຮ່ວມໄດ້ລົງກວດກາຕົວຈິງພາກສະໜາມ ແລະ ກວດກາໜ້າວຽກຕາມສັນຍາ ແລະ ການປະຕິບັດຕົວຈິງຕຶກເບີ 2 ແລະ ເບີ 4. ຈາກນັ້ນຜູ້ເຂົ້າຮ່ວມປະກອບຄຳຄິດຄຳເຫັນ ພ້ອມທັງເຊັນບົດບັນທຶກມອບຮັບຊົ່ວຄາວ ລະຫວ່າງຜູ້ຮັບເໝົາ ແລະ ຜູ້ນຳໃຊ້ ໂດຍຢັ້ງຢືນຈາກໂຄງການ ແລະ ພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ຜູ້ເຂົ້າຮ່ວມເປັນສັກຂີພະຍານ. ປະທານກຳມາທິການວັດທະນະທຳສັງຄົມ ແລະ ຊົນເຜົ່າສະພາແຫ່ງຊາດ ໄດ້ເຄື່ອນໄຫວຕິດຕາມກວດກາການຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດຢູ່ທີ່ແຂວງເຊກອງ. ການລົງເຮັດວຽກໃນຄັ້ງນີ້, ທ່ານກໍໄດ້ຮັບຟັງການລາຍງານສະພາບຈາກສະພາປະຊາຊົນແຂວງ ແລະ ບັນດາພະແນກການ ກ່ຽວກັບການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດ ໃນຂົງເຂດວັດທະນະທຳສັງຄົມ ແລະ ຊົນເຜົ່າ, ພ້ອມທັງສຸມໃສ່ແລກປ່ຽນຄຳຄິດຄຳເຫັນກ່ຽວກັບການຈັດຕັ້ງປະຕິບັດວຽກງານຕົວຈິງໃນໄລຍະຜ່ານມາ, ຊີ້ແຈງບັນຫາທີ່ຍັງຄົງຄ້າງ ແລະ ຊອກທິດທາງຮ່ວມກັນ ເພື່ອປັບປຸງວຽກງານໃຫ້ມີປະສິດທິຜົນດີຂຶ້ນເປັນກ້າວໆ. ໂອກາດດັ່ງກ່າວ, ທ່ານນາງ ອຳໄພວອນ ລ້ອມບຸນແພງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ໄດ້ເນັ້ນໜັກໃຫ້ສະພາປະຊາຊົນແຂວງ ແລະ ບັນດາພະແນກການ ສືບຕໍ່ປະຕິບັດໜ້າທີ່ຕາມພາລະບົດບາດຂອງຕົນ, ປະສານສົມທົບກັນຢ່າງໃກ້ຊິດ, ຍົກສູງຄວາມຮັບຜິດຊອບໃນການຈັດຕັ້ງຜັນຂະຫຍາຍມະຕິຂອງສະພາແຫ່ງຊາດ, ເອົາໃຈໃສ່ແກ້ໄຂບັນຫາທີ່ປະຊາຊົນສົນໃຈ ແລະ ສືບຕໍ່ພັດທະນາວຽກງານຮອບດ້ານ, ໂດຍສະເພາະດ້ານວັດທະນະທຳສັງຄົມ ແລະ ຊົນເຜົ່າ ໃຫ້ບັນລຸຜົນຕາມຄາດໝາຍ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອະລຸນໃໝ່ກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ແລະ ກັບມາຕິດຕາມການນຳສະເໜີຂ່າວໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.